ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາແນະນຳວິທີການລວມຂໍ້ມູນຈາກຫຼາຍໆໄຟລ໌ມາໄວ້ໃນໄຟລ໌ດຽວກັນເນາະ ເພື່ອໃຫ້ມັນສັງລວມຂໍ້ມູນໃຫ້ມາຢູ່ໃນໄຟລ໌ດຽວກັນ ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ແລະ ສຳລັບໄຟລ໌ຂອງແຕ່ລະເມືອງນີ້ແມ່ນໄຟລ໌ກ່ຽວກັບວິດຖ່າຍເນາະ ທີ່ວ່າເຮົາສັງລວມໃນແຕ່ລະເມືອງຫັ້ນ ແຕ່ລະຄົວເຮືອນເນາະ ແລະ ກະຂ້າພະເຈົ້າຈະມາເຊບໄວ້ຢູ່ໃນໂຟນເດີທີ່ມີຊື່ວ່າ ຕົວຢ່າງຂໍ້ມູນວິດຖ່າຍຫັ້ນເນາະ. ຕອນນີ້ຂ້າພະເຈົ້າເຮັດເປັນສີ່ເມືອງ ສົມມຸດວ່າເນາະ. ບັດນີ້ຂ້າພະເຈົ້າຊິເອົາສີ່ໄຟລ໌ນີ້ມາລວມເຂົ້າກັນເປັນໄຟລ໌ດຽວ ໂດຍຈະເອົາຂໍ້ມູນທີ່ມີໃນໄຟລ໌ຫັ້ນມາລວມເຂົ້າກັນເປັນໄຟລ໌ດຽວຫັ້ນເນາະ. ໂຕນີ້ແມ່ນໜ້າຕາຂອງຂໍ້ມູນທີ່ເຮົາມີໃນແຕ່ລະໄຟລ໌ຂອງແຕ່ລະເມືອງຫັ້ນເນາະ ຈະແຍກເປັນເມືອງ. ຍົກຕົວຢ່າງວ່າເມືອງບາຈຽງນີ້ ຂ້າພະເຈົ້າແຍກເປັນໄຟລ໌ສະເພາະ. ກ່ອນເຮົາຊິລວມເຂົ້າກັນໄດ້ເນາະ ຫຼັກໆກໍແມ່ນຕາຕະລາງເຮົາມັນຕ້ອງຄືກັນໃນແຕ່ລະໄຟລ໌ຫັ້ນເນາະ ເວລາລວມມັນຈະມີຄວາມແມ່ນຍຳເນາະ. ຫຼັງຈາກນັ້ນຂ້າພະເຈົ້າຈະມາເປີດໄຟລ໌ Excel ເປັນໄຟລ໌ເປົ່າຂຶ້ນມາເນາະ. ຫຼັງຈາກທີ່ວ່າທ່ານເປີດໄຟລ໌ Excel ເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານເຂົ້າມາທີ່ຄຳສັ່ງທີ່ວ່າ Data ເນາະ ຫົວຂໍ້ Data ນີ້ ແລ້ວໃຫ້ທ່ານເລື່ອນມາທີ່ Get Data. ຫຼັງຈາກນັ້ນໃຫ້ທ່ານເລື່ອນເມົາສ໌ຈາກ From File ເນາະ ມັນຈະມີລູກສອນຢູ່ເບື້ອງຂວານີ້ ໃຫ້ທ່ານເລື່ອນມາ ແລ້ວໃຫ້ທ່ານເລື່ອນລົງເນາະ ທ່ານເລື່ອນລົງ ແລ້ວມັນຈະມີຄຳວ່າ From Folder ເນາະ ໃຫ້ທ່ານກົດເຂົ້າໄປບາດໜຶ່ງ. ຫຼັງຈາກທີ່ວ່າທ່ານກົດເຂົ້າມາໃນໂຟນເດີທີ່ວ່າທ່ານເຊບຂໍ້ມູນໄວ້ເນາະ ແລະ ຂ້າພະເຈົ້າຈະເລື່ອນມາຫາໂຟນເດີທີ່ວ່າຂ້າພະເຈົ້າເກັບຂໍ້ມູນໄວ້ຫັ້ນເນາະ ທີ່ວ່າແຍກເປັນເມືອງຫັ້ນ ຄືໂຕນີ້ເນາະ ຕົວຢ່າງຂໍ້ມູນວິດຖ່າຍ ຂ້າພະເຈົ້າກໍຄລິກໃສ່. ຫຼັງຈາກນັ້ນໃຫ້ທ່ານເລື່ອນມາທີ່ Open ກົດເຂົ້າໄປບາດໜຶ່ງ. ຫຼັງຈາກນັ້ນທ່ານຈະເຫັນວ່າມັນຈະລວມຂອງແຕ່ລະເມືອງເຂົ້າມາເປັນທີ່ຮຽບຮ້ອຍແລ້ວ. ບັດນີ້ເຮົາຈະເລື່ອນລົງມາທີ່ Combine ນີ້ ມັນຈະມີລູກສອນຢູ່ນີ້ເນາະ ໃຫ້ທ່ານຄລິກເຂົ້າໄປບາດໜຶ່ງ. ແຕ່ວ່າຂ້າພະເຈົ້າຊິມາເລືອກເອົາ Combine and Transform Data ນີ້ ເພາະວ່າຂ້າພະເຈົ້າຈະມີການປັບຂໍ້ມູນໜ້ອຍໜຶ່ງເນາະ. ຂ້າພະເຈົ້າກໍຄລິກໃສ່ໂຕນີ້. ຈາກນັ້ນເຮົາຈະເຫັນເນາະ ຈະເຫັນຫົວຂໍ້ແບບນີ້ຂຶ້ນມາເນາະ. ເຮົາມາເບິ່ງຢູ່ທີ່ Sample File ນີ້ ເຮົາມາຄລິກໃສ່ລູກສອນ ເຮົາຈະເຫັນວ່າມັນຈະລວມແຕ່ລະໄຟລ໌ນີ້ເຂົ້າມາຢູ່ເນາະ. ຍົກຕົວຢ່າງ ມັນມີສີ່ເມືອງທີ່ວ່າຂ້າພະເຈົ້າໄດ້ເຮັດຫັ້ນເນາະ ມັນມີສີ່ເມືອງຢູ່ໃນໂຟນເດີຂອງຂ້າພະເຈົ້າໄດ້ເກັບໄວ້ຫັ້ນ. ບັດນີ້ຫຼັງຈາກນັ້ນໃຫ້ທ່ານເລື່ອນມາທີ່ຊີດເນາະ. ຊີດນີ້ໝາຍຄວາມວ່າຊີດໜຶ່ງເນາະ ທີ່ວ່າໃນແຕ່ລະເມືອງເກັບຂໍ້ມູນໄວ້ ມັນເກັບໄວ້ຢູ່ທີ່ຊີດໜຶ່ງ ຊີດໜຶ່ງຄືກັນ ມັນກໍເລີຍໂຊເປັນຊີດອັນດຽວເນາະ ມັນບໍ່ວ່າຊື່ມັນຄືກັນໝົດ. ເຮົາກໍມາຄລິກໃສ່ຊີດທີໜຶ່ງ ແລ້ວເຮົາຈະເຫັນຂໍ້ມູນທັງໝົດທີ່ມັນໂຊຂຶ້ນມາແບບນີ້. ຫຼັງຈາກນັ້ນໃຫ້ທ່ານມາກົດໃສ່ໂອເຄ. ເມື່ອເຮົາກົດໃສ່ໂອເຄເປັນທີ່ຮຽບຮ້ອຍແລ້ວ ມັນຈະເຂົ້າມາສູ່ໜ້າຕາຂອງ Power Query ເນາະ. ຕອນນີ້ເນາະ ເຮົາສາມາດແກ້ໄຂຂໍ້ມູນໄດ້ເນາະ. ຕອນນີ້ຍົກຕົວຢ່າງວ່າຂ້າພະເຈົ້າບໍ່ຕ້ອງການຊື່ໄຟລ໌ເນາະ ຊື່ໄຟລ໌ເປັນເມືອງແບບນີ້ ເພາະວ່າຂ້າພະເຈົ້າມີຊື່ເມືອງຢູ່ນີ້ແລ້ວ. ຂ້າພະເຈົ້າກໍຄລິກໃສ່ລູກສອນຊະນີ້ ກໍຄລິກຂວາ ຫຼັງຈາກນັ້ນກົດ Remove ເນາະ ແລ້ວມັນກໍລົບອອກໄປ. ບັດນີ້ວັນທີເນາະ ວັນທີໃນການກ່ຽວກັບຂໍ້ມູນຫັ້ນເນາະ ໂຕນີ້ຂ້າພະເຈົ້າຈະປ່ຽນມາເປັນເຕັກເອົາເນາະ ເພາະວ່າມັນຈະມີວັນທີ ແລະ ເວລາຢູ່ນຳກັນເນາະ. ເວລາເຮົາໄປໂຊໃສ່ Excel ມັນຈະບໍ່ໂຊ ຂ້າພະເຈົ້າກໍເລີຍຊິມາປ່ຽນມາເປັນເຕັກເນາະ. ໂຕນີ້ກໍມາເປັນເຕັກຄືກັນ ເພື່ອໃຫ້ມັນໂຊຢູ່ໃນ Excel ຫັ້ນ. ອັນນີ້ສະເພາະຂໍ້ມູນຂອງທ່ານທີ່ວ່າມີວັນເດືອນປີ ແລະກະຊ່ວງເວລາເນາະ ເຮົາກໍສາມາດເຮັດວິທີນີ້ໄດ້. ແຕ່ກະສ່ວນຕົວອື່ນ ຖ້າຫາກວ່າເຮົາບໍ່ຢາກແກ້ໄຂຫຍັງຕ່າງໆເນາະ ເຮົາກໍປະໄປເລີຍເນາະ. ຫຼັງຈາກນັ້ນເຮົາແກ້ໄຂຂໍ້ມູນເປັນທີ່ຮຽບຮ້ອຍແລ້ວເນາະ ເຮົາພໍໃຈໃນຂໍ້ມູນທີ່ວ່າມັນລວມກັນແລ້ວ ໃຫ້ທ່ານເຂົ້າມາທີ່ຕົວນີ້ເນາະ Close and Load ໃຫ້ທ່ານຄລິກລູກສອນໃສ່. ຫຼັງຈາກນັ້ນໃຫ້ທ່ານກົດຄຳວ່າ Close and Load ຄລິກເຂົ້າຕົວນີ້ເລີຍ. ຫຼັງຈາກນັ້ນກໍລໍຖ້າ ລໍຖ້າການປ່ຽນແປງຂອງຂໍ້ມູນ ຫຼືວ່າການລວມຂໍ້ມູນ. ຫຼັງຈາກນັ້ນເຮົາຈະເຫັນເປັນຕາຕະລາງຂຶ້ນມາແບບນີ້ເນາະ. ໃຫ້ທ່ານມາເລືອກເບິ່ງເມືອງວ່າມັນລວມກັນບໍ່ເນາະ ໃນແຕ່ລະເມືອງຫັ້ນ. ໃຫ້ທ່ານຄລິກໃສ່ລູກສອນຕົວນີ້ ແລ້ວເຮົາຈະເຫັນເປັນສີ່ເມືອງແບບນີ້ເນາະ ສີ່ເມືອງແບບນີ້. ເອົາ ສະແດງວ່າຂໍ້ມູນໃນແຕ່ລະເມືອງ ຫຼືວ່າໃນແຕ່ລະໄຟລ໌ຫັ້ນ ມັນມາລວມກັນຢູ່ໃນໄຟລ໌ດຽວເປັນທີ່ຮຽບຮ້ອຍ. ພຽງເທົ່ານີ້ເຮົາກໍໄດ້ຂໍ້ມູນເນາະ ຈາກຫຼາຍໆໄຟລ໌ມາລວມເປັນໄຟລ໌ດຽວເປັນທີ່ຮຽບຮ້ອຍແລ້ວ. ບັດນີ້ຍົກຕົວຢ່າງວ່າ ຂ້າພະເຈົ້າຈະເອົາໄຟລ໌ອີກເມືອງໜຶ່ງເຂົ້າມາໃສ່ໃນໂຟນເດີເນາະ. ຕອນນີ້ມັນມີສີ່ເມືອງເນາະ ມັນມີສີ່ເມືອງ ມີສີ່ເມືອງ. ຂ້າພະເຈົ້າຈະເພີ່ມອີກເມືອງໜຶ່ງເຂົ້າມາເນາະ. ສຳລັບວິທີການເພີ່ມກໍບໍ່ຍາກເນາະ. ຍົກຕົວຢ່າງວ່າຂ້າພະເຈົ້າມີຂໍ້ມູນຂອງເມືອງໂຂງເນາະ ຂອງເມືອງໂຂງ ທີ່ວ່າເປັນຂໍ້ມູນຕາຕະລາງຄ້າຍໆກັນໝົດເນາະ ຫົວຂໍ້ດຽວກັນ. ຂ້າພະເຈົ້າກໍກົດ copy ເນາະ ແລ້ວກໍມາເຂົ້າໃນໂຟນເດີທີ່ວ່າເຮົາເກັບຂໍ້ມູນຂອງແຕ່ລະເມືອງໄວ້ຫັ້ນເນາະ ກໍຄືຕົວຢ່າງຂໍ້ມູນວິດຖ່າຍນີ້ ຂ້າພະເຈົ້າກໍກົດເຂົ້າໄປໃນໂຟນເດີເນາະ. ຫຼັງຈາກນັ້ນຂ້າພະເຈົ້າກໍມາ paste ໃສ່ເນາະ ມາ paste ໃສ່ເປັນຫ້າເມືອງເນາະ ບັດນີ້ເນາະ ເປັນຫ້າເມືອງແລ້ວ. ບັດນີ້ເຮົາຈະມາເບິ່ງໃນ Excel ທີ່ວ່າເຮົາລວມຂໍ້ມູນໄວ້ໃນໄຟລ໌ດຽວຫັ້ນເນາະ ຄືຕົວນີ້ເນາະ. ຕອນນີ້ມັນມີແຕ່ສີ່ເມືອງເນາະ ມັນມີແຕ່ສີ່ເມືອງ ໜຶ່ງ ສອງ ສາມ ສີ່ເນາະ. ເວລາເຮົາຈະເພີ່ມເຂົ້າມາ ຕອນນີ້ເຮົາໄປເພີ່ມເຂົ້າໃນໂຟນເດີແລ້ວເນາະ ແຕ່ວ່າໃນ Excel ມັນຍັງບໍ່ທັນໄດ້ເພີ່ມເນາະ. ຫຼັງຈາກນັ້ນໃຫ້ທ່ານກົດໃສ່ຕາຕະລາງຫ້ອງໃດຫ້ອງໜຶ່ງ ແລ້ວໃຫ້ທ່ານຄລິກຂວາ. ຫຼັງຈາກນັ້ນມັນຈະມີຄຳວ່າ refresh ເນາະ refresh ໃຫ້ທ່ານກົດໃສ່ refresh ຫັ້ນເນາະ ກົດເຂົ້າໄປບາດໜຶ່ງ ແລ້ວກໍລໍຖ້າມັນຈະໂຫຼດຂໍ້ມູນເຂົ້າມາໃສ່ເນາະ. ບັດນີ້ໃຫ້ທ່ານລອງມາເບິ່ງໃນຊື່ເມືອງນີ້ເນາະ ຄລິກໃສ່ ຄລິກລູກສອນຕົວນີ້ ວ່າເມືອງໂຂງເຂົ້າມາບໍ່ເນາະ. ເຫັນບໍ່ ເມືອງໂຂງມັນຈະເຂົ້າມາເນາະ. ສະແດງວ່າຕອນນີ້ເຮົາມີຂໍ້ມູນຫ້າເມືອງເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍກົດໂອເຄເລີຍເນາະ. ອັນນີ້ແມ່ນວິທີການເພີ່ມ. ບັດນີ້ເຮົາຢາກເອົາຂໍ້ມູນນີ້ໄປເປັນວິເຄາະ ເປັນ pivot table ເນາະ ເຮົາກໍສາມາດເຮັດໄດ້ເນາະ. ຍົກຕົວຢ່າງວ່າຂ້າພະເຈົ້າຊິເຮັດເປັນ pivot table ເພື່ອວິເຄາະຂໍ້ມູນເນາະ. ຂ້າພະເຈົ້າກໍຄລິກໃສ່ຕາຕະລາງຫ້ອງໃດຫ້ອງໜຶ່ງ ຫຼັງຈາກນັ້ນກໍມາກົດໃສ່ insert ເນາະ ແລ້ວມາເຂົ້າ pivot table ແລ້ວກໍມາກົດ from table range ນີ້ເນາະ. ຫຼັງຈາກນັ້ນເຮົາກໍຄລິກເຂົ້າໄປເລີຍເນາະ. ຕອນນີ້ຂ້າພະເຈົ້າຕ້ອງການໃສ່ໃນຊີດໃໝ່ເນາະ ໃນຊີດໃໝ່ ຂ້າພະເຈົ້າກໍກົດໂອເຄເລີຍເນາະ. ແລ້ວເຮົາຈະໄດ້ pivot table. ບັດນີ້ຂ້າພະເຈົ້າກໍດຶງເມືອງເຂົ້າມາເນາະ ມາໃສ່ row ເນາະ ເພາະວ່າມັນເປັນຊື່ເມືອງ ແລະ ບັດຕົວນີ້ເນາະ ຂ້າພະເຈົ້າກໍເອົາຂໍ້ມູນວິດຖ່າຍເນາະ. ຂ້າພະເຈົ້າຢາກຮູ້ວ່າວິດຖ່າຍມັນມີຈຳນວນທັງໝົດເທົ່າໃດເນາະ. ຂ້າພະເຈົ້າກໍເຂົ້າມາທີ່ຄໍລັມເນາະ ມັນແຍກປະເພດວິດຖ່າຍ. ຫຼັງຈາກນັ້ນກໍເອົາໂຕວິດຖ່າຍນີ້ເຂົ້າມາໃສ່ value ນີ້ເນາະ ແລ້ວມັນຈະແຍກອອກມາເລີຍເນາະ ປະເພດວິດເນາະ ຂອງແຕ່ລະເມືອງ ມັນມີວິດຫຍັງຈຳນວນເທົ່າໃດເນາະ ເຮົາກໍສາມາດວິເຄາະໄດ້ເນາະ. ແຕ່ອັນນີ້ແມ່ນວິທີການເນາະ. ເວລາເຮົາລຶບຂໍ້ມູນ ຕົວນີ້ມັນກໍລົບໄປນຳເນາະ ສຳລັບຢູ່ໃນໄຟລ໌ຫັ້ນເນາະ. ພຽງແຕ່ວ່າເຮົາອັບເດດຂໍ້ມູນ ມັນກໍຈະມີການປ່ຽນແປງໄປເນາະ. ເຈົ້າ ອັນນີ້ແມ່ນວິທີການລວມຂໍ້ມູນຈາກຫຼາຍໆໄຟລ໌ມາເປັນໄຟລ໌ດຽວ. ຖ້າທ່ານໃດຄິດວ່າຄລິບວິດີໂອນີ້ມີປະໂຫຍດເນາະ ຂໍລົບກວນທ່ານຊ່ວຍກົດແຊ ກົດຖືກໃຈ ໃນຊ່ອງທາງ Facebook YouTube ແລະ TikTok ເນາະ ທີ່ວ່າຂ້າພະເຈົ້າໄດ້ສ້າງໃນແຕ່ລະຊ່ອງຫັ້ນເນາະ. ເຈົ້າ ມາຮອດນີ້ແລ້ວ ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.